ອັນແມ່ຂອງເພິ່ນຜູ້ນີ້ນະໄປໃສ? ໄປຮັບຈ້າງ. ຮັບຈ້າງຢູ່ໃສນະ? ຢູ່ຝັ່ງນັ້ນພຸ້ນແຫຼະ. ຢູ່ຝັ່ງໄທພຸ້ນ. ໂດຍ. ຈັກປີແລ້ວລາວໄປ? ໄປໄດ້ປີໜຶ່ງແລ້ວ. ປີໜຶ່ງແລ້ວ. ລາວກໍ ໂດຍ ຝາກເງິນຝາກຄຳມາໃຫ້ລູກຢູ່ບໍ່? ບໍ່ມີ ບໍ່ເຫັນນະ ບໍ່ຮູ້ຈັກຂ່າວຈັກການເລີຍ. ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ເຮົາຢູ່ທີ່ບ້ານນາຄຳໃຕ້ເນາະ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກໍເຂົ້າມາຫາພໍ່ຕູ້ຄົນໜຶ່ງ ພີ່ນ້ອງເອີຍເນາະ ເຊິ່ງມີອ້າຍເນາະ ອ້າຍຜູ້ໜຶ່ງຫັ້ນແຫຼະ ພີ່ນ້ອງເອີຍເນາະ ເຊິ່ງເພິ່ນຮູ້ຈັກກັບບ່າວລີເນາະ ເພິ່ນກໍເລີຍທັກໃຫ້ບ່າວລີມາຖ່າຍທຳພໍ່ເຖົ້າແດ່ວ່າຊັ້ນເນາະ ມາເບິ່ງເຮືອນຊານລາວແປ້ນລາວແດ່ເນາະ. ເພາະວ່າລາວຢູ່ກັບຫຼານສອງຄົນ ພີ່ນ້ອງເອີຍເນາະ. ເອົາ ໂອເຄ ດຽວຂຶ້ນໄປຫາທາງພໍ່ຕູ້ເພິ່ນກັນເລີຍ ພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາ ພີ່ນ້ອງເອີຍເນາະ ເຮືອນລາວກໍບໍ່ມີຟືນມີໄຟເນາະ. ອໍ ໂຕ ຢູ່ກັນຈັ່ງໃດນີ້ເນາະ. ນີ້ເດ້ ພີ່ນ້ອງເອີຍເນາະ. ສະບາຍດີພໍ່ຕູ້. ສະບາຍດີ. ໂດຍ ສະບາຍດີເດີ. ສະບາຍດີບັກຫຼ້າ. ສະບາຍດີ. ສະບາຍດີ ນົບມືເລີຍລູກ. ນົບງາມໆແຫຼະ. ນົບງາມ. ນົບງາມໆ. ພີ່ນ້ອງເອີຍເນາະ ພໍ່ຕູ້ຂໍອະນຸຍາດເດີ. ໂດຍ ໂດຍ. ຫຍິບໄມລາວກ່ອນ ພີ່ນ້ອງເອີຍເນາະ. ໂດຍ. ກ່ອນອື່ນກະເນາະ ຕ້ອງຂໍອະນຸຍາດຖາມຊື່ສຽງລຽງນາມພໍ່ຕູ້ເພິ່ນກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ. ພໍ່ຕູ້ຊື່ຈັ່ງໃດເນາະ? ຊື່ບີບ. ພໍ່ຕູ້ບີບ. ຂ້ານ້ອຍແມ່ນ. ຈັກປີນະພໍ່ຕູ້? ເຈົ້າອາຍຸຈັກປີແລ້ວ? 78 ປີ. 68 ປີ. 68 ປີແລ້ວ. ໂດຍ. ພໍ່ຕູ້ຢູ່ກັບຫຼານສອງຄົນນີ້ບໍ່? ໂດຍ ໂດຍ. ຫຼານຊື່ຫຍັງ? ຊື່ນິດ. ນິດ. ນິດ ໝໍອ້າຍເນດ. ອໍ ຊື່ນິດອັນນີ້ເນາະ. ໂດຍ ໂດຍ. ຈັກຂວບແລ້ວຕູ້? ຈັກປີແລ້ວ? ບໍ່ທັນ ຫາກໍເຖິງຂວບ ບໍ່ທັນຮອດ 2 ປີນະ. ປີປາຍ. ປີປາຍນີ້ແຫຼະ. ຢູ່ກັນສອງຄົນແບບນີ້ເລີຍເນາະ. ໂດຍ. ປົກກະຕິນີ້ເຈົ້າຢູ່ເຮືອນບໍ່ຕູ້ ຫຼືວ່າຈັ່ງໃດ? ຂ້ານ້ອຍຢູ່ແຕ່ນາພຸ້ນແຫຼະ ຂ້ານ້ອຍ. ຢູ່ແຕ່ນາບໍ່? ໂດຍ. ເປັນຈັ່ງໃດຄືໄປຢູ່ນາຕະຫຼອດ? ຢູ່ເຮືອນບັດບໍ່ມີນ້ຳໃຊ້. ຢູ່ເຮືອນບໍ່ມີນ້ຳໃຊ້ບໍ່? ບໍ່ມີນ້ຳໃຊ້ນ້ຳອາບ ຍາກນ້ຳ. ເອົາ ບັດຢູ່ນາໄດ້ຊະ ມັນມີໜອງບໍ່? ຢູ່ນາບັດມີໜອງ. ອໍ ເອື້ອຍນ້ອງເພິ່ນດຸດໜອງ. ອໍ ເປັນໜອງໃຫຍ່. ອໍ ໂດຍ ໂດຍ ໂດຍ. ບໍ່ໄດ້ບົກຈັກເທື່ອ ຕັກກິນຕັກອາບຫັ້ນແຫຼະ. ກໍຄືນ້ຳກິນນ້ຳອາບຢູ່ນຳກັນເລີຍ. ແມ່ນ. ມີຈະເປື່ອຍຢູ່. ຈະນອນຢູ່ນາຈັກປີແຫຼະ? ໂອ້ 10 ກວ່າປີແລ້ວ. 10 ກວ່າປີແລ້ວເນາະ. ໂດຍ. ເມຍເຈົ້າເສຍຈັກປີແລ້ວສະຕຸ? ເມຍເສຍໄດ້ຫວ່າງ 10 ປີນີ້ແຫຼະ. 10 ປີແລ້ວເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ລູກເຕົ້າໄດ້ຊະ ອັນແມ່ຂອງເພິ່ນຜູ້ນີ້ນະໄປໃສ? ໄປຮັບຈ້າງ. ຮັບຈ້າງຢູ່ໃສນະ? ຢູ່ຝັ່ງນັ້ນພຸ້ນແຫຼະ. ຢູ່ຝັ່ງໄທພຸ້ນ. ໂດຍ. ຈັກປີແລ້ວລາວໄປ? ໄປໄດ້ປີໜຶ່ງແລ້ວ. ປີໜຶ່ງແລ້ວ. ລາວກໍ ໂດຍ ຝາກເງິນຝາກຄຳມາໃຫ້ລູກຢູ່ບໍ່? ບໍ່ມີ ບໍ່ເຫັນນະ ບໍ່ຮູ້ຈັກຂ່າວຈັກການເລີຍ. ກໍຄືເພິ່ນບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ ຈັກໄປຢູ່ທາງໃດ ບໍ່ຮູ້ເລີຍ. ບໍ່ສົ່ງຂ່າວສົ່ງຄາວມາເລີຍ? ບໍ່ຮູ້ເລີຍ. ໂອ້ ພີ່ນ້ອງເອີຍເນາະ ສະແດງວ່າເຈົ້າລ້ຽງຫຼານຕາມລຳພັງຕົວະນີ້? ໂດຍ ໂດຍ. ລ້ຽງຜູ້ດຽວເລີຍ? ໂດຍ. ພໍ່ເຖົ້າແຫຼະໄປມາ ຈູງໄປຈູງມາ ມັນອຸ້ມບໍ່ໄດ້ເດ້ພໍ່ເຖົ້າກໍ. ເຈົ້ານີ້ຫຼັງຄ່ອມໄດ໋ນີ້ເນາະ. ໂດຍ ໂດຍ. ຫຼັງລາວຄ່ອມ ພີ່ນ້ອງເອີຍເນາະ. ນັ່ງດີໆບັກຫຼ້າ ນັ່ງດີໆລູກ. ນັ່ງເຊື່ອໆໃຫ້ເພິ່ນເບິ່ງ. ນັ່ງດີໆໃຫ້ປ້າລຸງເບິ່ງນຳ. ນ້ອງນິດ ພີ່ນ້ອງເອີຍເນາະ ປີປາຍ ຫັດປາກຫັດເວົ້າແລ້ວ. ໂດຍ. ປັດຈຸບັນນີ້ກໍອາໄສນອນຢູ່ນາກັບພໍ່ໃຫຍ່ເນາະ. ໂດຍ ໂດຍ. ພີ່ນ້ອງເນາະ ນອນ ພໍ່ຕູ້. ໂດຍ. ລ້ຽງພໍ່ຕູ້ເດີ ບັດໃຫຍ່ມາເດີບັກຫຼ້າເດີ. ໂດຍ ໂດຍ. ໂດຍແຫຼະ. ໂດຍ ໂດຍ ໂດຍແມ່. ເພິ່ນຍັງບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ ພີ່ນ້ອງເນາະ ກໍເລີຍຍັງບໍ່ຮູ້ຈັກ. ໂດຍ ໂດຍ. ເພາະວ່າເດັກນ້ອຍປີປາຍກໍໄດ້ສ່ຳນີ້ ກໍຖືວ່າເກັ່ງແລ້ວເນາະ. ໂດຍ. ເຈົ້າເຫັນຮຸ່ງຢູ່ບໍ່ພໍ່? ກໍບໍ່ເຫັນປານໃດນະ ພໍດີມົວໆນີ້. ມົວໆເນາະ. ມົວໆນະ. ຕານີ້ກໍ ເຈົ້າຍັງຊິອອກໄປນາຢູ່ບໍ່? ໂດຍ ໂດຍ. ເຈົ້າຊິເຮັດຈັ່ງໃດອອກໄປໄດ້ນີ້? ໂດຍ ໄດ້ຈື່ທາງໄປໄດ້. ຈື່ຢູ່ບໍ່? ຈື່. ຈັກກິໂລເຈົ້າໄປ? ຍ່າງໄປເລີຍເດີ ຮອດນາກໍຫຼາຍເຕີບເລີຍ. ເປັນຫຍັງຄືບໍ່ນອນຢູ່ເຮືອນກ່ອນ? ມັນ ໂອ້ຍ ຢາກນອນນຳນາພຸ້ນແຮງກວ່າ. ຄິດຮອດນາຫຼາຍກວ່າ. ຄິດຮອດນາ. ບໍ່ແມ່ນຢາກນອນແລ້ວບໍ່ຈັກຄົນນ້ອຍນີ້ເນາະ. ປົກກະຕິລາວນອນຈັກໂມງອະພໍ່? ຊ່ຳນີ້ນອນໄດ້ຢູ່ນະ. ຊ່ຳນີ້ລາວນອນແລ້ວເນາະ. ແມ່ນ ຈະພໍຫັ້ນແຫຼະຊະເນາະ. ຊ່ຳນີ້ເພິ່ນ ປະມານເກືອບຊິຮອດທຸ່ມແຫຼະ ປະມານຊິ 7 ໂມງແຫຼະ 6 ໂມງປາຍແຫຼະ. ແມ່ນ. ປະມານ 7 ໂມງເນາະ ລາວນອນເນາະ. ໂດຍ ໂດຍ. ລາວກິນຫຍັງຊະພໍ່? ຄັນຂອງກິນນັ້ນໄດ້ກໍກິນ ບໍ່ໄດ້ກໍກິນເຂົ້າຈ້ຳເກືອ ແລ້ວກໍນອນ ນອນແລ້ວ. ລາວຢ່ານົມແຕ່ເຫິງແຫຼະ? ໂດຍ ແມ່ໄປແລ້ວກໍຢ່າເລີຍ. ບໍ່ໄດ້ສໍ້ປານໃດຕິລ້ຽງລາວ? ບໍ່ສໍ້ ຢູ່ນຳແມ່ແລ້ວກໍຍາດກິນ ແມ່ບໍ່ໃຫ້ກິນ ແມ່ຮ້າຍ ແລ້ວກໍຢ່າເລີຍ. ອໍ ສະແດງວ່າລາວກໍລ້ຽງງ່າຍຢູ່ຊັ້ນເນາະ ໂຕເນາະ. ໂດຍ ໂດຍ. ບໍ່ໄດ້ຄ່ອຍສໍ້ປານໃດເນາະ. ໂດຍ. ອໍ ພີ່ນ້ອງເອີຍ ມີຄົນດຽວນີ້ບໍ່? ໂດຍ. ລູກເຈົ້າຈັກຄົນກໍຕຸ? ສອງຄົນ. ສອງຄົນເນາະ. ຜູ້ຍິງກັບຜູ້ຊາຍ. ຜູ້ຊາຍໄປຢູ່ໃສ? ຜູ້ຊາຍໄປຕັດອ້ອຍກັບລູກໃພ້. ຢູ່ພຸ້ນເລີຍ? ຢູ່ ເຂົາວ່າໄປຕັດຢູ່ທາງແກ້ງກອກ ຫາກໍໄປໄດ້ຫວ່າງ 10 ມື້ນີ້ນະ. ເຂົາເຈົ້າກໍຢູ່ເຮືອນອັນລູກເມຍຫັ້ນແຫຼະຕິ? ຢູ່ພີ້ແຫຼະ ຢູ່ເຮືອນພໍ່ພີ້ແຫຼະ. ລາວບໍ່ໄດ້ມີເຮືອນບໍ່? ຍັງ. ອໍ ໄຟເຈົ້າເປັນແນວໃດ ຄືວ່າບໍ່ມີຟືນມີໄຟຕຸ? ຊ່າງເພິ່ນຈຸ ຊ່າງເພິ່ນເວົ້າ ມັນເສຍຢູ່ບ່ອນຕໍ່ ບ່ອນຫົວມັນພຸ້ນວ່າ ບ່ອນຫົວເສົາພຸ້ນ. ຂາດຢູ່ພຸ້ນວ່າ. ບໍ່ແມ່ນອັນກອງເຕີມັນບໍ່ຈັກ? ຈັກ. ກອງເຕີໄຟບໍ່ຈັກມັນເສຍ. ຈັ່ງວ່າ ແລ້ວປ່ຽນໃໝ່ ປ່ຽນໃໝ່ມັນກໍເບິດຫຼາຍຢູ່ດອກ. ບໍ່ຮູ້ນຳເຂົາ. ປ່ຽນໃໝ່ມັນກໍໃຊ້ໄດ້ຄືເກົ່າ ເພາະວ່າກອງເຕີມັນອາດຊິແບບມັນເສຍມັນຫຍັງຫັ້ນເດ້ ບ່ອນໝໍ້ດັບໄຟຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍແບບບໍ່ໄດ້ໃຊ້ໄຟຟ້າເນາະ. ໂດຍ. ມືດຄືແບບນີ້ເລີຍເນາະ. ໂດຍ. ນ້ຳກໍບໍ່ມີເນາະ. ໂດຍ. ໃນເຮືອນເນາະ. ບໍ່. ຕອນເຈົ້າຢູ່ກັບເມຍເຈົ້າຢູ່ໃສຊະ? ຢູ່ເຮືອນຫຼັງນີ້ບໍ? ຢູ່ແຕ່ນາພຸ້ນຄືກັນນະ ຢູ່ກັບເມຍກະ. ເມຍໂຊແຮງ ຊິໄດ້ຈັ່ງໄດ້ເຂົ້າມາບ້ານ. ອໍ ກໍຄືແມ່ຕູ້ລາວອັນປ່ວຍແຮງ ກໍເລີຍພາລາວມາຢູ່ບ້ານ. ໂດຍ ໂດຍ. ຫຼັງຈາກທີ່ເມຍເສຍແລ້ວກໍ ໂດຍ. ເຈົ້າກັບໄປນອນຢູ່ນາອີກ. ໂດຍ. ແມ່ນ. ເຮົາເຄີຍນອນປະຈຳແຕ່ສ່ຳເຮືອນສ່ຳຫຍັງແຫຼະເນາະ ຢູ່ພຸ້ນກໍໄດ້ເນາະ. ໂດຍ. ມີຄົນນອນຫຼາຍຢູ່ບໍ່ຢູ່ພຸ້ນ? ມີ. ໃກ້ໆນາເຈົ້ານະ? ສອງສາມຄອບຄົວນະ. ສອງສາມຄົວເນາະ. ໂດຍ. ອໍ ເຂົາເຈົ້ານັ້ນມີອັນ ໂຊລາເຊວ ເຂົາປູກຢາ. ປູກຢາ. ໂຊລາເຊວມີບໍ່? ເຂົາເຈົ້າໃຊ້ໂຊລາເຊວຢູ່ບໍ່? ໂດຍ. ແບບວ່າແສງອາທິດຫັ້ນນະ. ໂດຍ ໂດຍ ໂດຍ. ໂດຍ ພີ່ນ້ອງເອີຍເນາະ. ໂດຍ. ທາງບັກຫຼ້ານີ້ກະຄືຊິຕິດຢູ່ນາພຸ້ນແຫຼະ ບັດໃຫຍ່ມາກໍໄດ້ເນາະ ເພາະວ່າລາວອັນ ໂດຍ ໂດຍ ໃຫຍ່ ຢູ່ກັບພໍ່ຕູ້ເດ້ເນາະ ພີ່ນ້ອງ. ເບິ່ງເພິ່ນ ດັ່ງເບິ່ງເພິ່ນ. ໂດຍ ໂດຍ. ຈະຢ່າເພິ່ນດອກ ເພິ່ນເດັກນ້ອຍເນາະ. ໂດຍ. ອີກບໍ່ດົນນີ້ກະເຂົ້າໂຮງຮຽນແຫຼະ ພີ່ນ້ອງເອີຍເນາະ. ໂດຍ. ເອີຍ ຫຼານນ້ອຍ ແກະກິນແລ້ວແມຂະໜົມນະ ກິນບໍ່ຂະໜົມນະ? ໂດຍ ບ່າວຊິແກະໃຫ້ ກິນບໍ່? ຊິໄດ້. ນີ້ໆ ຂະໜົມໂຕນີ້ນະ. ໂຕນີ້ບໍ່? ແມ່ນໆໆ ແກະໃຫ້ເພິ່ນກິນໂລດ. ເພິ່ນຢາກຂະໜົມເດ້. ຍັງບໍ່ໄດ້ກິນເຂົ້າແລງເຂົາວ່າ. ຍັງແຫຼະ. ອັນເດ ຢາກແຫຼະ. ມາໆ ເຮົາແກະໃຫ້ມາ. ພີ່ນ້ອງເອີຍເນາະ. ນີ້ ປະຕູເລີຍ ເອົາໃຫ້ຫຼານ. ເອົາ ເອົາລູກເອົາ. ອ້າວ ເຈົ້າກໍກິນນຳ ລອງຊີມເບິ່ງດູ. ອ້າວ ຄະແນນບໍ່ພໍ ກິນອີກນີ້. ອ້າວ ນີ້ ເອົາ ມາ ເອົານີ້. ຂອບໃຈແຫຼະ. ຂອບໃຈເພິ່ນນີ້ ຂອບໃຈ. ພີ່ນ້ອງເອີຍເນາະ. ລ້ຽງຫຼານກໍຮູ້ສຶກວ່າເມື່ອຍຢູ່ບໍ່ຕູ້? ເມື່ອຍຫັ້ນແຫຼະ. ເມື່ອຍເນາະ. ເມື່ອຍແຫຼະ. ພາໄປຫາຂວັດຂຽດຂວັດຫຍັງນຳທົ່ງໄຮ່ທົ່ງນາ ເມື່ອຍ. ພໍໄດ້ປີ້ງໄດ້ຫຍັງເນາະ. ໂດຍ. ຖ້າບໍ່ອັນນັ້ນກໍບໍ່ມີແນວກິນເນາະຕູ້ເນາະ. ໂດຍ ໂດຍ. ຖ້າບໍ່ຫາຂວັດກົບຂວັດຂຽດ. ໂດຍ. ຄະແນນມັນຮ້ອນນີ້ກໍພໍໄດ້ຢູ່ແລ້ວຫວາ? ໂດຍ. ເຮົາເຫັນເຂົາເຈົ້າຂາຍຫຼາຍຢູ່ແຖວບ້ານຊຸມເຈົ້ານີ້. ໂດຍ. ຂາຍອັນຂຽດ. ໂດຍ. ຂາຍຂຽດ ພວກຂຽດນາ ຂຽດຫຍັງ ກົບເນາະ. ໂດຍ ພີ່ນ້ອງ. ໂດຍ ໂດຍ. ຫຼາຍ. ໂດຍ. ຄືຢ່າງເຊັ່ນ ແມ່ນ້ອງຂວັນນະ. ໂດຍ. ຝັ່ງຕົງຂ້າມນະ ລາວໄປຫາມາຂາຍຄູ່ມື້ເລີຍ. ໂດຍ. ແຊບບໍ່? ໂດຍ. ແຊບບໍ່ຕູ້? ເຈົ້າກໍແຊບຢູ່ບໍ່? ໂດຍ. ເຄີຍກິນຢູ່ບໍ່? ບໍ່ໄດ້ເຄີຍຂະໜົມຕຸນ. ຂະໜົມຕຸນນີ້ບໍ່ເຄີຍບໍ່? ໂດຍ ແອວເຊນີ້ໄດ໋. ໂດຍ ບໍ່ເຄີຍ. ກິນແຊບເດ້ຂະໜົມອັນນີ້ນະ ກິນແບບ ໂດຍ ໂດຍ ກິນໝາກພ້າວເດ້. ໂດຍ ຫອມ. ໂດຍ ຜູ້ເຖົ້າມັກກິນແບບນີ້ນະ. ໂດຍ. ແຊບບໍ່ບັກຫຼ້າ? ໂດຍ. ເອີເນາະ ເອີຍເນາະ ຊີວິດລາວກໍໜ້າອີ່ຕົນລາວຢູ່ເດ້ພີ່ນ້ອງເອີຍເນາະ. ລູກໄປໄທກໍບໍ່ໄດ້ຕິດຕໍ່ມາຫາເລີຍ ບໍ່ຮູ້ວ່າໄປເຮັດງານຢູ່ໃສ. ອີກຢ່າງໜຶ່ງ ພໍ່ຕູ້ລາວກໍບໍ່ມີໂທລະສັບກໍມື້ນີ້ເນາະ ກໍເລີຍຕິດຕໍ່ກັນບໍ່ໄດ້. ໂດຍ ບໍ່ເປັນຮອດເບິ່ງໂທລະສັບຫຍັງນະ. ອັນລູກເຈົ້ານີ້ ຜູ້ຊາຍນີ້ຄົນກົກ ຫຼື ຄົນລອງ? ຜູ້ກົກເນຍ. ຜູ້ກົກເນາະ ຜູ້ຊາຍເນາະ. ໂດຍ. ລາວບໍ່ໄດ້ຕິດຕໍ່ມາຫາອ້າຍລາວບໍ່ຊະ? ບໍ່. ບໍ່ຄືກັນ. ໂດຍ. ອໍ ຄືບໍ່ຕິດຕໍ່ມາເນາະ. ໂດຍ. ບໍ່ຄິດຮອດລູກແດ່ບໍ່ເນາະ? ເພິ່ນໄປແບບໃດນີ້ຕູ້? ໄປແບບເຮັດບັດໄປບໍ່ ຫຼືແນວໃດ? ບໍ່. ຫຼືວ່າລັກໄປ? ລັກໄປແຫຼະ. ອໍ. ແຕ່ຊິບໍ່ຮອດພຸ້ນ ຕາມຂະນ້ອຍວ່າ ຊິຢູ່ບ່ອນແຖວບ້ານແພງບ້ານພັງນະ. ບ້ານແພງ. ໂດຍ. ອຳເພີບ້ານແພງນີ້ບໍ່? ແລ້ວເຈົ້າຄືຄິດຈັ່ງຊັ້ນ? ແມ່ນ. ເຈົ້າເຄີຍໄປບໍ່? ບໍ່ເຄີຍ ເພາະວ່າ ແຕ່ເຈົ້າເດົາເອົາຊື່ໆ. ເດົາແຫຼະ ຄັນຊິໄປພຸ້ນບັດ ມັນຊິບໍ່ມີບັດ. ບໍ່ມີບັດ ຢ້ານບໍ່ຮອດພຸ້ນ. ຊິໄປໄດ້ບໍ່? ເຂົາເຈົ້າໄປແບບໃດ? ເຂົາເຈົ້າໄປນຳນາຍໜ້າບໍ່? ເອີ ລັກໄປ ແຕ່ວ່ານາຍໜ້ານາຍສວນໄດ້ມາລັກເອົາ. ແບບນັ້ນນະ. ມາຍາກແຫຼະຊະແບບນີ້. ຢາກມາກໍມາຍາກ ຈັກເປັນຕາຍຮ້າຍດີຈັ່ງໃດເນາະ. ແມ່ນ. ໄປໄດ້ປີປາຍແລ້ວບໍ່? ໂດຍ. ສົງໄສຈັ່ງວ່າຕອນນີ້ຢາກມາຢູ່ບໍ່ຈັກ ຄິດວ່າ. ໂດຍ. ແຕ່ວ່າມາບໍ່ໄດ້. ຊິຢາກມາ ຊິມາບໍ່ໄດ້. ເອີ ພີ່ນ້ອງເອີຍເນາະ. ເຂົາບໍ່ມາສົ່ງ. ບາງທີເຂົາເຈົ້າບໍ່ມາສົ່ງເດ້. ເຈົ້າເຄີຍໄປບໍ່? ບໍ່ເຄີຍຈັກເທື່ອ. ຄັ້ງແລກບໍ່? ພໍ່ນີ້ບໍ່ເຄີຍຈັກເທື່ອ. ບໍ່ວ່າລູກເຈົ້ານະຄັ້ງແລກ ບໍ່? ບໍ່ແຫຼະ ຄັ້ງແລກນີ້ແຫຼະ ໄປຄັ້ງແລກ. ບໍ່ໄດ້ເຄີຍໄປໃສຈັກເທື່ອ. ເຈົ້າກໍບໍ່ເຄີຍໄປ? ບໍ່. ອາຍຸຈັກປີນະ? ຄັນວ່າມົງ 18 ປີນີ້ແຫຼະ. ລູກເຈົ້າໃດ? ໂດຍ. 18. ໂດຍ. ໂຢ ພີ່ນ້ອງເອີຍເນາະ ນີ້ແຫຼະສາເຫດທີ່ວ່າໄປແບບບໍ່ຮູ້ຈັກໃຜນະ ພີ່ນ້ອງເອີຍເນາະ. ໂດຍ ໂດຍ. ມັນກໍຢາກຍາກຫັ້ນນະ ໂດຍ ເວລາເຮົາຢາກມາຢາກຫຍັງ. ໂດຍ. ອີກຢ່າງໜຶ່ງເຮົາກໍລັກໄປເດ້ບາດນີ້. ໂດຍ. ເນາະ ສົມມຸດວ່າເຮົາມາ ເຮົາກໍຢ້ານຖືກຈັບບາດນີ້. ໂດຍ ໂດຍ. ຫຼາຍຄົນແລ້ວຕິດຕໍ່ມາຫາເຮົາ ແຕ່ກີ້ເຮົາຕາມຫາຍາດນີ້ຄືແບບມີທຸກຮູບແບບ. ໂດຍ. ແຕ່ວ່າອັນໄປໄທແລ້ວກໍບໍ່ກັບມາ. ໂດຍ. ບາງທີນະ 20-30 ປີ. ໂດຍ. ພໍ່ຕູ້ເອີຍ ໄປຢູ່ໄທນະ. ໂດຍ. ໄປມີລູກມີຜົວຢູ່ທາງຕ່າງຈັງຫວັດພຸ້ນ. ໂດຍ. ເນາະ ກໍຄືແບບຜົວເພິ່ນເດ້ຊະ ພໍ່ອັນນ້ອງນິດນີ້. ພໍ່ນີ້ບໍ? ແມ່ນ. ເພິ່ນກໍ ຜົວນັ້ນເອົາເມຍແລ້ວກໍທ່ຽວໄປທ່ຽວມາ. ເອົາເມຍຢູ່ໃສບັດນີ້? ເລີກລາກັນ. ເລີກລາກັນຜູ້ນີ້ແລ້ວກໍ ເອົາເມຍໃໝ່. ຈັກໄປເອົາຢູ່ໃສ ເອົາບ້ານໜຶ່ງ ເອົາເມຍໃໝ່ອີກ. ເອີ ເຄີຍມາຫາລູກຊາຍຢູ່ບໍ່? ຫື? ບໍ່ມາບໍ່? ອີ່ມບໍ່ບັກຫຼ້າລູກ? ເອົາອີກບໍ່? ເອົາອີກບໍ່? ນ້າບ່າວຊິເອົາໃຫ້. ກິນບໍ່? ເອົາອີກເນາະ. ພີ່ນ້ອງເອີຍ ລາວແຊບ. ອ່ະຫຼ້າ ອ່ະລູກ ອ່ະ. ເອີ ໂອ້ຍ ພີ່ນ້ອງ ຂອບໃຈເພິ່ນ ຂອບໃຈ ຂອບໃຈເພິ່ນ. ເອີ ເຮົາບ່າວລາວສະຕູດິໂອເດີ ມື້ໜ້າ ໂດຍ ມື້ໃນເຜື່ອມາຫາແລ້ວ ໂດຍ ຢ້ານ ໂດຍ ພໍ່ຕູ້ບໍ່ຈື່ເດີ. ເອີ ເມື່ອກີ້ນີ້ຈື່ຢູ່ບໍ່ໃຜ? ໂດຍ. ໃຜມາຫາເຈົ້າແລງໆນະ? ຊື່ຫຍັງ? ຄືວ່າຊື່ອຸ້ຍໃຊ່ບໍ່? ເອີ ຊື່ອຸ້ຍນີ້ໃສ? ຄົນເມື່ອກີ້ນີ້ຫັ້ນໃດ? ໂດຍ. ບ່າວລີ. ຜູ້ນັ້ນໃດ? ແມ່ນ ບ່າວລີ ມັນຜູ້ຕຸ້ຍໆນີ້ຫັ້ນໃດ? ເອີ ບ່າວລີ ໂດຍ ນັ້ນນະ. ເອີ ເດີ ໂດຍ ໂດຍ. ເອົາບ່າວລາວສະຕູດິໂອ. ໂດຍ ໂດຍ. ເອີ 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 ພີ່ນ້ອງເອີຍ ພໍ່ຕູ້ລາວວ່າບໍ່ອຸ້ຍລາວວ່າ. ເອີ ເນາະ ເອົາ ພີ່ນ້ອງເອີຍ. ໂດຍ. ກັບພໍ່ຕູ້ລາວກໍຢູ່ບ້ານກໍບໍ່ມີນ້ຳໃຊ້ລາວວ່າເນາະ ຢູ່ກັບຫຼານ. ໂດຍ. ສົມມຸດວ່າມີນ້ຳ ເຈົ້າກໍຊິຢູ່ບໍ່ຕູ້? ກໍຊິທ່ຽວໄປທ່ຽວມາແຫຼະ. ຮະ? ບາດຢູ່ບາດໄປນີ້ແຫຼະ. ອໍ ບາດຢູ່ບາດໄປ. ເອີ ໂດຍ. ນອນບ້ານແດ່ ນອນນາແດ່ເນາະ. ໂດຍ ໂດຍ. ສອງຢ່າງພີ່ນ້ອງເອີຍເນາະ ລາວ ໂດຍ ໂດຍ. ບາງທີລາວກໍໄປພຸ້ນ ບາງທີກໍມາ ນອນຢູ່ເຮືອນລາວ. ໂດຍ ໂດຍ. ກໍຍັງໄຄແລ້ວເນາະ ມາເຮືອນກໍຍັງມີນ້ຳໃຊ້ນ້ຳກິນເນາະ. ໂດຍ. ຂຸ້ນບໍ່ນ້ຳທີ່ເຈົ້າກິນຢູ່ພຸ້ນນະ ຢູ່ທົ່ງນະ? ຢູ່ໜອງບໍ່? ແມ່ນ. ຂຸ້ນກໍບໍ່ຂຸ້ນແຮງປານໃດ ພໍ ຂຸ້ນໃສໆເນາະ. ຂຸ້ນໃສໆ ໂດຍ. ກັນຕົ້ມຢູ່ບໍ່ກິນ? ກິນດິບນີ້ແຫຼະ. ກິນດິບເລີຍ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຮົາກໍຢາກແນະນຳແດ່ໜ້ອຍໜຶ່ງ ຕົ້ມກິນ ໂດຍ ຈະວ່າເປັນການດີຫັ້ນນະຕູ້. ໂດຍ ໂດຍ. ແຕ່ວ່າຄືວ່າແຫຼະ ຄົນບ້ານນອກບ້ານນາເຮົາເນາະ. ໂດຍ. ບາງທີ ກິນລູກກິນ ຟ້າວໆເນາະຕູ້ເນາະ. ໂດຍ. ເວລາຫິວນ້ຳແຮງໆ ກິນເຂົ້າແລ້ວກິນອີກ. ໂດຍ. ກິນນ້ຳຫັ້ນນະ ໂດຍ ພີ່ນ້ອງເນາະ. ໂດຍ. ພໍບໍ່? ເອົາອີກບໍ່? ພໍແລ້ວ ພໍແລ້ວ. ພໍແລ້ວເນາະ. ພໍແລ້ວ. ໂດຍ. ເອົາໄວ້ກິນເດີຕູ້ເດີ. ໂດຍ ໂດຍ. ຍັງຫຼາຍຢູ່ ຍັງຫຼາຍຢູ່ ເອົາໄວ້ ໂດຍ ສູ່ຫຼານກິນອີກ. ໂດຍ. ເນາະ ພີ່ນ້ອງເອີຍ. ນີ້ ເດ ຍັງຢູ່ນັ້ນກໍໄດ້. ບໍ່ ນີ້ກິນຍັງບໍ່ໝົດ. ກິນໃຫ້ມັນເບິດ. ກິນລູກກິນ ເນາະ ກິນມັນ. ມາຄ່ຳແດ່ໜ້ອຍໜຶ່ງມື້ນີ້ພີ່ນ້ອງ ແລ້ວ ໂດຍ ພໍດີວ່າ ໂດຍ ໄປຫານ້ອງຂວັນມາ. ໂດຍ. ເອີຍ ບໍ່ແມ່ນ ໄປຫານ້ອງຕັນ ນ້ອງອຶ່ງ ພີ່ນ້ອງເອີຍ ໄປ ໂດຍ ຄັ້ງແລກເຮົາກໍໄດ້ ແລ້ວກໍ ໂດຍ ມາພໍ້ກັບເບົາລີຢູ່ນີ້ ກໍເລີຍແວະມາຫາ ຊວນກັນມາຫາພໍ່ຕູ້ ໂດຍ ບີບ ພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະ ມາເຫັນການເປັນຢູ່ຂອງລາວ ພີ່ນ້ອງເອີຍເນາະ ລາວກໍຢູ່ກັບຫຼານນ້ອຍສອງຄົນລາວນີ້ແຫຼະເນາະ. ກໍຄືຢູ່ທົ່ງໄຮ່ທົ່ງນາກໍບໍ່ໄດ້ມີອີ່ຫຍັງ ພີ່ນ້ອງເອີຍ ມີແຕ່ນ້ຳເຂົາເຈົ້າຂຸດໜອງນັ້ນເນາະ. ໂດຍ. ກໍກິນນ້ຳ ອາໄສກິນນ້ຳຕົວນັ້ນແຫຼະ ລາວວ່າ ມາຢູ່ບ້ານກໍໄຟມັນບໍ່ຕິດ ພີ່ນ້ອງເອີຍເນາະ ໃຊ້ ໂດຍ ງານບໍ່ໄດ້ເລີຍ ກໍເລີຍຢູ່ມືດໆ ໂດຍ ແບບນີ້ເນາະ. ເອົາໄວ້ກິນລູກກິນ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ຊີວິດຄົນເຮົານີ້ມັນບໍ່ຄືກັນອີ່ຫຼີ ພີ່ນ້ອງເອີຍ. ໂດຍ ເນາະ ຕັ້ງແຕ່ແມ່ຕູ້ເສຍໄປກະເນາະ ຢູ່ແບບນີ້ເລີຍເນາະຕູ້ເນາະ. ໂດຍ ໂດຍ. ກໍຄືອັນຫຼານເຈົ້າມີຈັກຄົນ? ອັນຂອງລູກຊາຍເຈົ້າມີຈັກຄົນ? ມີ ລູກຂອງລູກຊາຍ ມີຜູ້ໜຶ່ງປະໄວ້ນຳອັນແມ່ເຖົ້າເພິ່ນຢູ່ບ້ານເອື້ອງພຸ້ນ. ຜູ້ໜຶ່ງຄືກັນ. ຜູ້ໜຶ່ງຜູ້ຍິງ. ແລ້ວນ້ອຍຊ່ຳນີ້ແຫຼະ ຫຼຸດນີ້ໜ້ອຍໜຶ່ງ. ອັນນັ້ນກໍໄດ້ຄົນດຽວຄືກັນ. ໄດ້ຄົນດຽວເລີຍ. ຜູ້ນີ້ກໍໄດ້ຄົນໜຶ່ງຄືກັນ. ໂດຍ. ໄດ້ສອງຄົນເນາະ. ໂດຍ. ໄດ້ຫຼານສອງຄົນ ພີ່ນ້ອງ. ເພິ່ນຈະໄປຮັບຈ້າງ ພໍ່ໄດ້ຮັບບໍ່ໄດ້ ເອົາບໍ່ໄດ້. ຜູ້ຊາຍອາຍຸເທົ່າໃດນະ? ປະມານຫວ່າງ 20 ປາຍ ຫຼື 30 ບໍ່? ຫວ່າງ 25 ນີ້ແຫຼະ ບໍ່ຮອດ 30. ເອົ້າ ເຈົ້າຄືໄດ້ລູກອາຍຸນ້ອຍແທ້ປະຕຸ? ໂດຍ. ເອົາເມຍຕອນເຖົ້າບໍ່ ຫຼືແນວໃດ? ແມ່ນແຫຼະ. ອໍ ເອົາໄດ້ລູກຢູ່ ແຕ່ກ່ອນເມຍກໍ ເສຍ. ລູກຫັ້ນໄດ້ບໍ່ໃຫຍ່ 10 ຄົນ ຍັງເຫຼືອສອງຄົນ. ເຫຼືອສອງຄົນ. ເຫຼືອສອງຄົນ. ກາຍຫັ້ນເສຍເບິດ. ກາຍຫັ້ນເສຍໝົດ 10 ຄົນ. ຮອດຈັກເດືອນ? ເດືອນໜຶ່ງ ບາງຄົນກໍຕາຍອອກມາແຕ່ທ້ອງ. ລອດອອກມາ ລູກລອດອອກມາ. ກໍເຫຼືອຢູ່ສອງຄົນ. ຍັງເຫຼືອ ລູກເປັນ 10 ພຸ້ນ ແຕ່ວ່າເຫຼືອສອງ. ແມ່ນ. ຕາຍແປດເລີຍ. ໂດຍ ໂດຍ. ປ້າ ພີ່ນ້ອງເອີຍເນາະ. ໂດຍ. ລູກບໍ່ຢູ່ນຳເນາະ ຕູ້ເນາະ. ບໍ່ຢູ່ ໂດຍ. ພີ່ນ້ອງເອີຍເນາະ. ໂອເຄ ສາພໍ່ຕູ້ ດຽວເຮົາກັບ ໂດຍ ເດີຕູ້ເດີ. ໂດຍ ໂດຍ ໂດຍ. ອັນນີ້ເງິນເຮົາເດີ ເຮົາໃຫ້ເຈົ້າເດີ ໂດຍ ໄວ້ຊື້ຢູ່ຊື້ກິນເດີຕູ້ເດີ. ຂອບໃຈ ຂອບໃຈ ໂດຍ ໂດຍ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ໂດຍ. ເຮົາກະມື້ໜ້າມື້ໃນພຸ້ນແຫຼະ ຖ້າມີໂອກາດກະຊິມາ ໂດຍ ຢ້ຽມມາຢາມທາງພໍ່ຕູ້ບີບອີກເທື່ອໜຶ່ງ ໂດຍ ກັບ ໂດຍ ນ້ອງນິດເພິ່ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ຈັ່ງໃດກໍສູ້ໆເດີຕູ້ເດີ. ໂດຍ ໂດຍ ໂດຍ. ເປັນກຳລັງໃຈໃຫ້ເດີພໍ່ເດີ. ໂດຍ ເນາະ. ນ້າບ່າວກັບແລ້ວເດີ ວ່າເດີ ນ້ອງນິດ. ສະບາຍດີປ້າລຸງ ເອົາໄວ້ລູກໄວ້. ສະບາຍດີ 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 ປ້າກ່ອນ ສະບາຍດີ. ສະບາຍດີ ນົບມືງາມໆແຫຼະ. ປ້າກ່ອນລູກ. ປ້າກ່ອນ ນົບມືງາມໆ. ນົບມືຊິເພິ່ນງາມ ສະບາຍດີ. ສະບາຍດີ. ໄປຕູ້ ເຮົາໄປປ້າເລີຍຕູ້ເດີ. ໂດຍ ໂດຍ. ໂດຍ ໂດຍ ໂດຍ. ໂດຍ. ເນາະ ພໍ່ຕູ້ລາວກໍ ໂດຍ ພີ່ນ້ອງເນາະ ຢາກໄດ້ນ້ຳເນາະ. ໂດຍ. ຢາກໄດ້ນ້ຳ ພໍຊິໄດ້ທ່ຽວມາເຮືອນມາຊານແດ່ ພີ່ນ້ອງ ໄປນອນນາແດ່. ໂດຍ ໂດຍ ເນາະ. ໂດຍ. ທີ່ສຳຄັນກໍຄືນີ້ແຫຼະ ໄຟຟ້າລາວນີ້ແຫຼະ ພີ່ນ້ອງເນາະ. ໂດຍ. ກັບຈັກຊິເປັນຈັ່ງໃດເນາະ ໄຟຟ້າມັນ ໂດຍ. ມັນຕັດໄປໄດ້ ພີ່ນ້ອງເອີຍເນາະ. ໂດຍ. ບໍ່ຮູ້ວ່າເປັນນຳໝໍ້ແປງ ຫຼືວ່າຈັ່ງໃດເນາະ ອັນເປັນໝໍ້ນັບບໍ່ ຫຼືວ່າຈັ່ງໃດນີ້ນະເນາະ. ບໍ່ຮູ້ນະ. ໂດຍ. ເພາະວ່າລາວກໍບໍ່ຮູ້ສາເຫດຄືກັນເນາະ. ໂດຍ ໂດຍ. ກໍບໍ່ໄດ້ເຄີຍໃຫ້ເຂົາເຈົ້າມາເບິ່ງບໍ່ຕູ້? ບໍ່. ເຄີຍຢູ່ລະຫວາ? ບໍ່. ບໍ່ເນາະ. ເອົາ ໄປປ້າແລ້ວບາດນີ້ເນາະ. ໂດຍ ສະບາຍດີອີກເທື່ອໜຶ່ງ. ສະບາຍດີ ຢູ່ດີ. ໂດຍ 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 ຂອບໃຈຫຼາຍໆຕູ້ເນາະ ພີ່ນ້ອງເອີຍ. ໂດຍ. ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາແລ້ວ ເຮົາກໍໄດ້ຂໍໂຕແລ້ວ ໂດຍ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພີ່ນ້ອງ FC ຫຼາຍໆເນາະ ທີ່ມາຮັບຊົມຄລິບ ແລະ ຕິດຕາມຊ່ອງເຮົາມາຕະຫຼອດເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ພົບກັນໃໝ່ພີ່ນ້ອງ ສະບາຍດີ.